ຈະເລີນພອນ ຍາດໂຍມຊາວເຟສບຸກ ຢູທູບ FC ທຸກທ່ານທຸກຄົນ. ຖືວ່າມື້ນີ້ທາງຄູບາເອງຈະຊື້ໝາກຄໍ້ຊ່ວຍແມ່ອອກນ້ອຍ ຖືວ່າພວກເພິ່ນກຳລັງຫາບມາແຕ່ພຸ້ນ ແຕ່ວ່າຕອນນີ້ກຳລັງບໍ່ທັນຮອດ ແລະ ຊິສຳພາດພວກເພິ່ນ ເພິ່ນຂາຍຖົງໜຶ່ງເທົ່າໃດ ໃຫ້ຍາດໂຍມຕິດຕາມຕໍ່ໄປ. ຈະເລີນພອນ. ວິວງາມ. ສະບາຍດີແມ່ອອກນ້ອຍ ຊື່ຫຍັງນີ້? ແມ່ອອກດາວ. ຊື່ແມ່ອອກດາວ ບັດແມ່ອອກນ້ອຍເດ້? ສະໝອນ. ລູກສະໝອນ. ຂາຍຫຍັງ ໝາກຄໍ້ບໍ່? ຂາຍໄດ້ຈັກຖົງແລ້ວມື້ນີ້? ໄດ້ 30 ພັນ. ໂອ້ ຂາຍຖົງໜຶ່ງເທົ່າໃດ? ຖົງ 10 ພັນ. ຈັກຖົງນີ້ລວມທັງໝົດນີ້? ເອົານັບເບິ່ງ ເອົານັບໄດ້ຈັກຖົງລະ? ເອົາຫາບເລີຍ ມັນຈຶ່ງງາມເບິ່ງ. ລອງຫາບເລີຍ ມັນງາມໆເບິ່ງ. ຄູບາຊິນັບເບິ່ງ. ເອີ ແມ່ອອກນ້ອຍຫາບເລີຍເບິ່ງ ຄູບາຊິນັບເອງມາ. ຫາບກ່ອນ ຄູບາຊິນັບມາ. ເອົາຫາບເລີຍເດີ. ເອົາລອງນັບນຳກັນເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ບັດອັນນີ້ຕ່າງບໍ່? ອັນດຽວກັນບໍ່? ອັນດຽວກັນບໍ່ລະ? ອັນນີ້ຈັກຖົງ? ໜຶ່ງ ສອງ ສາມ ສີ່ ຫ້າ. ອັນນີ້ແປດບໍ່? ສອງ ສີ່ ຫົກ ແປດ. ຖົງໜຶ່ງເທົ່າໃດລະ? ຖົງ 10. ຖົງ 10 ພັນ. ໂອ້ ຖົງ 10 ພັນເດີທ່ານຜູ້ຊົມເດີ. ບ້ານຢູ່ໃສລະ? ບ້ານບົງ ບ້ານມິດສຳພັນບໍ່? ໂອ້ ແມ່ອອກນ້ອຍເດ້? ບ້ານດຽວກັນ. ແມ່ອອກນ້ອຍນີ້ຮຽນຫ້ອງໃດລະ? ຫ້ອງ ປ.1. ບ້ານແມ່ອອກນ້ອຍເດ້? ຮຽນ ປ.4. ລວມທັງໝົດນີ້ແປດຖົງນີ້ຈັກພັນ? ຮະ? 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 ອັນນີ້ແປດຖົງ ອັນນີ້ແປດຖົງ ມື້ນີ້ຫ້າ ພໍດີເປັນ 13. 13 ຖົງນີ້ລວມທັງໝົດເປັນເງິນເທົ່າໃດ? ຮະ ແມ່ອອກນ້ອຍ ໄລ່ເປັນບໍ່ລະ? ຮະ? ໄລ່ເລກໄດ້ບໍ່? ໜຶ່ງບວກໜຶ່ງເປັນເທົ່າໃດ? ຮະ? ໜຶ່ງບວກໜຶ່ງເປັນເທົ່າໃດ? ເອີ ສອງ. ບໍ່ແມ່ນ 11 ບໍ່? ເອີ ຮຽນຫ້ອງ ປ.1 ບໍ່ລະ? ເອີ ຮຽນຫ້ອງ ປ.1. ອາຍຸຈັກປີລະ? ບໍ່ຈັກ ບໍ່ຈັກຮອດອາຍຸແລ້ວບັດນີ້. ເອີ ເຂົ້າຮຽນຫ້ອງ ປ.1 ນີ້ແມ່ນ 6 ປີເນາະ. ເອົາ ຄູບາຊິຊື້ໝົດເລີຍເດີ ຊື້ຊ່ວຍແມ່ອອກນ້ອຍເດີ. ໄດ້ຂາຍແຕ່ເຊົ້າບໍ່ ຫຼືວ່າກຳລັງຂາຍລະ? ກຳລັງຂາຍ. ຍ່າງຮອດໃສແດ່? ຍ່າງຮອດພຸ້ນບໍ່? ແຕ່ຄູບາເຫັນແລ້ວກໍເລີຍເອົາມານີ້ເລີຍ. ຍ່າງມານີ້ເລີຍບໍ່ລະ? ເອີ ບໍ່ເມື່ອຍບໍ່ຍ່າງ? ເອີ ກິນເຂົ້າລະຕິມື້ນີ້? ກິນເຂົ້າເນາະ. ເອີ ລວມທັງໝົດເບິ່ງເດີ ທ່ານຜູ້ຊົມນັບນຳກັນເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ລວມທັງໝົດ 13 ຖົງເດີ. ຄືວ່າລວມທັງໝົດເປັນເງິນແມ່ນ 130,000 ແຕ່ວ່າຄູບາຊິໃຫ້ 200,000 ເລີຍ ໃຫ້ທາງແມ່ອອກນ້ອຍເພິ່ນ ພໍໄດ້ຄ່າຮ່ຳຄ່າຮຽນ ໃຫ້ຄ່າ ໃຫ້ຕົ້ນເລັກນ້ອຍ. ຕໍ່ໄປຂາຍເລີຍເດີຫຼ້າເດີ ຕໍ່ໄປຂາຍເລີຍເດີ. ບໍ່ວ່າແຕ່ຈະຂາຍ ບໍ່ວ່າແຕ່ຈະຂາຍໝາກຄໍ້ເດີ. ໝາກອີ່ຫຍັງຄືເອີ້ນ? ຮະ? ເຂົາເອີ້ນໝາກອີ່ຫຍັງໃນພາສາລາວ? ໝາກຄໍ້. ພາສາໂອ້ຍ ເຂົາເອີ້ນວ່າໝາກອີ່ຫຍັງ? ລານຈັກ. ເອົາ ຖືວ່າລວມທັງໝົດແມ່ນ 13 ຖົງ ແຕ່ວ່າທາງຄູບາໃຫ້ 200,000 ເລີຍເດີ ພໍ່ອອກແມ່ອອກເດີ. ໃຫ້ກຳລັງໃຈທາງແມ່ອອກນ້ອຍ. ຕໍ່ໄປສູ້ໆເດີຫຼ້າເດີ. ໄປຂາຍຜັກຂາຍຫຍ້າຂາຍໝີ່ເດີ. ຂາຍຜັກນຳ ຂາຍໝາກມ່ວງ ຂາຍຫອຍ ຂາຍໝາກໄມ້ ຂາຍຜັກຊູ. ຂາຍປາຕໍ່ໄປເດີຫຼ້າເດີ. ເອົາມານີ້ ມານີ້ ແມ່ນ້ອຍ ມາຫຼ້າ ມາປົງຢູ່ຫັ້ນກ່ອນກໍໄດ້. ເອົາອອກໃຫ້ຄູບາເດີ ເອົາອອກໃຫ້ຄູບາປົງຢູ່ນີ້ເລີຍ ປົງຢູ່ນີ້ເລີຍ. ເອົາແຕ່ໄມ້ຄານເມືອ ບັດນີ້ເອົາແຕ່ໄມ້ຄານເມືອເດີ. ປົງໂຮມມ້ຽນຢູ່ນີ້ໝົດ. ເອົາ ບັດນີ້ນັ່ງຄົນລະຂ້າງ ຫຼືຢືນຄົນລະຂ້າງ ນັ່ງລົງເດີຫຼ້າເດີ ນັ່ງລົງເດີ. ເພາະວ່າຄູບາເປັນຄູບາ ແມ່ນ້ອຍຕ້ອງນັ່ງຢູ່ນີ້ກໍໄດ້ລະ. ລອງນັ່ງໃກ້ໆກໍໄດ້ລະ. ອັນນີ້ແມ່ນຄູບາໃຫ້ຄົນລະແສນເລີຍເດີຫຼ້າເດີ. ຄ່າເຄື່ອງແມ່ອອກນ້ອຍນີ້ແມ່ນ 130,000 ແຕ່ຄູບາໃຫ້ 200,000 ເລີຍເດີຫຼ້າເດີ. ເອົາແມ່ອອກນ້ອຍເບິ່ງນີ້ກໍໄດ້ ຈັບນຳກັນໄວ້. ເບິ່ງນີ້ ຈັບນຳກັນເດີຫຼ້າເດີ. ອັນນີ້ແມ່ນເມືອເຮືອນນີ້ແມ່ນເມືອໃຫ້ແມ່ເດີ ບໍ່ຕ້ອງໄປຊື້ແນວອື່ນເດ້. ຂອງແມ່ບໍ່ ຫຼືວ່າຂອງນ້ອງເອງ? ຂອງແມ່. ສະນັ້ນແຫຼະ ຄັນວ່າຫຼັງຈາກມາເມືອແຕ່ວັດນີ້ແມ່ນເອົາເງິນໂຕນີ້ນີ້ໃຫ້ແມ່ເດີຫຼ້າເດີ. ແມ່ຊິໃຫ້ເທົ່າໃດກໍແລ້ວແຕ່ແມ່ຊິໃຫ້ເດີ. ແຕ່ວ່າອັນນີ້ແມ່ນຄູບາໃຫ້ 200,000. ຊື່ແມ່ອອກຊື່ກໍໄດ້ເກາະ? ເລືອດ ເລືອດອອກດາວ ເລືອດອອກເດ້ ໃນສະໝອງ. ບໍ່ ແມ່ອອກສຸກສະໝອນ ແມ່ອອກດາວນີ້ຈັກປີ? ແຕກໃນສະໝອງຕາຍເລີຍ. 9 ປີ ຄືວ່າຫາເງິນແຕ່ 9 ປີ ອາຍຸ ຊື້ຫຍັງ? ຊື້ໝາກ ເຂົ້າບໍ່? ໄດ້ຫຼາຍກວ່ານີ້ເດີຫຼ້າເດີ. ໝົດເລີຍ. ຕໍ່ໄປໃຫ້ຄ້າຂາຍຫຼາຍໆອັນ ຂາຍຜັກນຳເດີຫຼ້າເດີ ຕໍ່ໄປເດີ. ບໍ່ຕ້ອງອາຍເດີ ສູ້ໆເດີ. ເອົາເວົ້າສູ້ໆເບິ່ງ ເອົາເວົ້າພ້ອມກັນ. ສູ້ໆ. ເອົາ ຄູບາມອບເງິນໃຫ້ເລີຍເດີ. ເອົາ ຈັບນຳກັນເດີຫຼ້າເດີ. ເອົານົບກ່ອນ ເອົາເບິ່ງກ້ອງພີ້ກ່ອນ. ສາທຸ ສາທຸ ສາທຸ. ນົບຫຼ້າ ຂອບໃຈ. ຂອບໃຈ. ເອົາ ບັດເມືອນີ້ ຄ່ອຍເມືອ ຄ່ອຍເມືອເດີຫຼ້າເດີ ລະວັງລົດເດີ. ເມືອໄວຫຼາຍເດ້ ເບິ່ງຂ້າງທາງ ໃຫ້ເບິ່ງລົດນຳເດີ. ມື້ໜ້າມາຂາຍໃໝ່ໃຫ້ຄູບາເດີ.